ພະແນກກະສິກຳ ແລະ ປ່າໄມ້ແຂວງຫົວພັນ ລົງກວດກາການລະບາດຂອງບົ້ງຝູງສາລີຢູ່ເມືອງຊອນ ແຂວງຫົວພັນ. ວັນທີ 14 ມິຖຸນາ ປີ 2019 ນີ້, ພະແນກກະສິກຳ ແລະ ປ່າໄມ້ແຂວງຫົວພັນ ສົມທົບກັບຫ້ອງການກະສິກຳ ແລະ ປ່າໄມ້ເມືອງຊອນ ລົງກວດກາຕົວຈິງຢູ່ບ້ານນາໝໍ້ ເມືອງຊອນ ແຂວງຫົວພັນ, ນຳໂດຍທ່ານ ສີວຽງຊຳ ແພງພົມມາ ຫົວໜ້າຂະແໜງປູກຝັງ ພະແນກກະສິກຳ ແລະ ປ່າໄມ້ແຂວງຫົວພັນ, ມີທ່ານ ຂັນໄຊ ສົມຈັນດາ ຮອງຫົວໜ້າສູນປ້ອງກັນພືດ ກົມປູກຝັງ ກະຊວງກະສິກຳ ແລະ ປ່າໄມ້ ພ້ອມດ້ວຍທີມງານ, ມີພາກສ່ວນທີ່ກ່ຽວຂ້ອງຂັ້ນແຂວງ, ເມືອງ, ພະນັກງານວິຊາການເຂົ້າຮ່ວມນຳ. ເມື່ອໄດ້ຮັບການລາຍງານຈາກບັນດາຫ້ອງການກະສິກຳ ແລະ ປ່າໄມ້ເມືອງ, ທີມງານຂັ້ນແຂວງຮ່ວມກັບທີມງານຂັ້ນສູນກາງ ໄດ້ລົງສຳຫຼວດຕົວຈິງ, ໄດ້ພົບເຫັນການລະບາດຂອງບົ້ງຝູງສາລີ ລະບາດຢູ່ສີ່ເມືອງຂອງແຂວງຫົວພັນ ຄື ເມືອງຫົວເມືອງ, ເມືອງຮຽມ, ເມືອງຊອນ ແລະ ເມືອງກອນ ໄດ້ເລີ່ມລະບາດກາງເດືອນມິຖຸນາ ປີ 2019 ນີ້. ມັນໄດ້ທຳລາຍຜົນຜະລິດຂອງປະຊາຊົນ ເປັນຕົ້ນແມ່ນ ເຈາະກິນຍອດອ່ອນຂອງລຳຕົ້ນສາລີ. ປັດຈຸບັນມີຜົນເສຍຫາຍຫຼາຍກວ່າ 20 ເຮັກຕາ. ໂອກາດລົງກວດກາການລະບາດຄັ້ງນີ້ ໄດ້ຮັບຟັງການລາຍງານຈາກທ່ານ ສີວຽງຊຳ ແພງພົມມາ ຫົວໜ້າຂະແໜງປູກຝັງ ພະແນກກະສິກຳ ແລະ ປ່າໄມ້ແຂວງຫົວພັນວ່າ. ຂ້າພະເຈົ້າຊື່ ສີວຽງຊຳ ແພງພົມມາ ຫົວໜ້າຂະແໜງປູກຝັງ ພະແນກກະສິກຳ ແລະ ປ່າໄມ້ແຂວງຫົວພັນ. ໃນມື້ນີ້ ຂ້າພະເຈົ້າໄດ້ນຳທີມງານຈາກສູນກາງ ແລະ ແຂວງ ລົງມາສຳຫຼວດສະພາບລະບາດຂອງບົ້ງຝູງສາລີ ຢູ່ບ້ານນາໝໍ້ ເມືອງຊອນ ແຂວງຫົວພັນ. ໃນໂອກາດນີ້ ຂ້າພະເຈົ້າຂໍລາຍງານຫຍໍ້ໆ ສັດຕູພືດຢູ່ແຂວງຫົວພັນ ເປັນຕົ້ນວ່າໄດ້ມີຕັກແຕນຝູງໄມ້ປ່ອງ ຍັງສືບຕໍ່ລະບາດເປັນປີທີສີ່ແລ້ວຢູ່ແຂວງຫົວພັນ, ເຖິງວ່າປັດຈຸບັນນີ້ກໍໄດ້ສ້າງຜົນກະທົບຕໍ່ເນື້ອທີ່ໄຮ່ປະຊາຊົນຢູ່ແປດເມືອງເນາະ ຢ່າງຫຼວງຫຼາຍເນາະ. ແຕ່ວ່າໜັກກວ່າໝູ່ແມ່ນຢູ່ເມືອງວຽງໄຊ, ເຖິງປັດຈຸບັນນີ້ໄຮ່ຂອງປະຊາຊົນໄດ້ຖືກຜົນກະທົບຫຼາຍກວ່າ 20 ເຮັກຕາແລ້ວ. ມາເຖິງກາງເດືອນ 6 ນີ້ ໄດ້ເລີ່ມມີການລະບາດຂອງບົ້ງຝູງສາລີເນາະ ເກີດຂຶ້ນຢູ່ໃນສີ່ເມືອງຂອງແຂວງຫົວພັນ ເຊັ່ນ ເມືອງຮຽມ, ເມືອງກວນ, ເມືອງຊອນ ແລະ ເມືອງຫົວເມືອງ. ເຖິງປັດຈຸບັນນີ້ເນາະ ສະພາບການລະບາດຂອງບົ້ງຝູງສາລີນີ້ ໄດ້ສ້າງຜົນກະທົບ ຫຼືວ່າທຳລາຍໄຮ່ສາລີຂອງປະຊາຊົນເນາະ ຫຼາຍກວ່າ 20 ເຮັກຕາ. ຕໍ່ກັບສະພາບການລະບາດຂອງຕັກແຕນ ແລະ ກະບົ້ງຝູງນີ້ເນາະ ພວກຂ້າພະເຈົ້າກໍໄດ້ຂໍທິດຊີ້ນຳຈາກຂັ້ນເທິງ ແລະ ກໍມີການປະສານສົມທົບກັບຂະແໜງພາກການທີ່ກ່ຽວຂ້ອງ ເປັນຕົ້ນກໍແມ່ນກົມປູກຝັງ. ສະນັ້ນ ຕໍ່ກັບນີ້ທາງກົມປູກຝັງກໍໄດ້ໃຫ້ການຊ່ວຍເຫຼືອທາງດ້ານອຸປະກອນ, ຢາ ແລະ ທີມງານລົງມາຊ່ວຍສຳຫຼວດ. ມາເຖິງປັດຈຸບັນນີ້ ຖືວ່າສະພາບການຕ່າງໆເນາະ ພວກຂ້າພະເຈົ້າກໍໄດ້ພະຍາຍາມສົມທົບກັບປະຊາຊົນ ແລະ ກໍພະນັກງານເມືອງ ແລະ ພະແນກການກ່ຽວຂ້ອງເນາະ ໄດ້ເພື່ອວ່າຊອກຫາທຸກວິທີ ແລະ ກໍໄດ້ນຳໃຊ້ທຸກວິທີທາງໃນການຄວບຄຸມການລະບາດຂອງຕັກແຕນນີ້ ຝູງໄມ້ປ່ອງ ແລະ ການລະບາດຂອງບົ້ງຝູງສາລີ. ຕໍ່ກັບການຄວບຄຸມການລະບາດຂອງບົ້ງຝູງສາລີນີ້ ພວກຂ້າພະເຈົ້າໄດ້ນຳໃຊ້ຢູ່ສອງຮູບແບບ. ອັນທີໜຶ່ງ ໄດ້ປຸກລະດົມຊາວບ້ານນັ້ນເນາະ ໃຊ້ແຮງງານ ຈະຂ້າດ້ວຍມື ດ້ວຍຮູບອາການວິທີຕ່າງໆເນາະ. ອັນທີສອງ ຖືວ່າເກີນຄວາມສາມາດຂອງປະຊາຊົນ ແມ່ນພວກຂ້າພະເຈົ້າກໍໄດ້ນຳໃຊ້ສານເຄມີພົ່ນສີດ ຖືວ່າເຖິງປັດຈຸບັນນີ້ກໍສາມາດຄວບຄຸມໄດ້ຢູ່ໃນຂັ້ນພື້ນຖານເນາະ. ຄັນຊັ້ນ ຂ້າພະເຈົ້າໃນນາມທາງຮັບຜິດຊອບດ້ານວິຊາການ ຂໍຮຽກຮ້ອງມາຍັງພໍ່ແມ່ປະຊາຊົນທຸກຄົນທີ່ທຳການຜະລິດ ແລະ ພາກຂະແໜງການທີ່ກ່ຽວຂ້ອງຕ່າງໆເນາະ ເຊິ່ງວ່າຕໍ່ສະພາບການລະບາດຂອງຕັກແຕນ ແລະກະບົ້ງຝູງ ແລະກະຍັງອາດຈະມີຫຼາຍໆພະຍາດແມງໄມ້ສັດຕູພືດຈະເກີດຂຶ້ນຕໍ່ຜົນຜະລິດເນາະ. ຄັນສະນັ້ນ ຂໍຮຽກຮ້ອງມາຍັງອີກເທື່ອໜຶ່ງ ຂໍຮຽກຮ້ອງມາຍັງທຸກພາກສ່ວນ ເປັນຕົ້ນແມ່ນພໍ່ແມ່ພີ່ນ້ອງຊາວກະສິກອນ ໃຫ້ພ້ອມກັນເນາະ ຕິດຕາມເຝົ້າລະວັງຢ່າງຈົດຈ່ອ ແລະ ໃກ້ຊິດ. ຖ້າຫາກເກີດມີບັນຫາການລະບາດຂອງຕັກແຕນບໍ ບົ້ງຝູງສາລີບໍ ພະຍາດສັດຕູພືດຕ່າງໆຕໍ່ຜົນຜະລິດ ຂໍໃຫ້ພວກບັນດາທ່ານເນາະ ລາຍງານໃຫ້ຫ້ອງການທີ່ກ່ຽວຂ້ອງຂອງເມືອງ ແລະ ຂະແໜງປູກຝັງເນາະ ໃຫ້ຊາບດ່ວນ ເພື່ອຈະພ້ອມກັນຫາທິດທາງປ້ອງກັນ ແລະ ຄວບຄຸມເນາະ ເພື່ອບໍ່ໃຫ້ສ້າງຜົນເສຍຫາຍຕໍ່ຜົນຜະລິດຂອງປະຊາຊົນນະ. ຂໍຂອບໃຈ. ສ ສະນັ້ນ ພະແນກກະສິກຳ ແລະ ປ່າໄມ້ແຂວງຫົວພັນ ຈຶ່ງໄດ້ຮຽກຮ້ອງມາຍັງອຳນາດການປົກຄອງຢູ່ແຕ່ລະທ້ອງຖິ່ນ ຈົ່ງຕິດຕາມເຝົ້າລະວັງການລະບາດຂອງບົ້ງຝູງສາລີ ເພື່ອບໍ່ໃຫ້ມາທຳລາຍຜົນຜະລິດ. ຖ້າພົບເຫັນການລະບາດຢູ່ບ້ານເມືອງ ໃຫ້ແຈ້ງມາຍັງຫ້ອງການກະສິກຳ ແລະ ປ່າໄມ້ເມືອງ ເພື່ອຈະໄດ້ແກ້ໄຂໃຫ້ທັນເວລາ.